ສຸກສະບາຍດີ ສະບາຍດີ FC ທຸກທ່ານທຸກຄົນທີ່ຕິດຕາມເຂົ້າຊົມທາງຊ່ອງປ້າເມົາ. ທັກທາຍຍາມເຊົ້າໆ ປາໂທ້ ຍາມເຊົ້າໜ້າບ້ານເຮົາກະໂຕກ. ຊິພັບເສື້ອຜ້າ. ອາກາດຄຶ້ມໆ ເມື່ອຄືນນີ້ຝົນຕົກ ຕົກຈັກໜ້ອຍ. ອາກາດຄຶ້ມໆ ພໍດີ ພໍດີ. ຫຼັງຈາກພັບເສື້ອຜ້າແລ້ວນີ້ ປ້າເມົາຊິພາໄປເບິ່ງ ໄປເລາະເນາະ ໄປເລາະເບິ່ງ ມີອີກຊອຍເນາະ. FC ບໍ່ໄດ້ສະເໜີມາດອກ ແຕ່ວ່າປ້າເມົາຢາກພາເບິ່ງຊອຍ ຫຼືວ່າຫ້ອມ. ເມື່ອວານນີ້ພາເບິ່ງລະ ເປັນຫ້ອມ ຫ້ອມຄຳມີ. ຊື່ຫ້ອມນີ້ໄດ້ມາຈາກຊື່ຂອງຄົນໃດ ຂອງອັນຜູ້ເຖົ້າ ຜູ້ເຖົ້າ ຫຼືວ່າບັນພະບຸລຸດຫັ້ນລະ. ຂອງແຕ່ລະຄົນຫັ້ນນະ ທີ່ເພິ່ນມາຢູ່ກ່ອນນະ ອັນນີ້ ແລ້ວກໍເອົາຊື່ຂອງຄົນນະມາຕັ້ງເປັນຊື່ຫ້ອມ ຊື່ຊອຍ ຊອຍນັ້ນຊອຍນີ້. ເຂົ້າໃຈຕັ້ງເນາະ. ປ້າເມົາຊິພາໄປເບິ່ງຫ້ອມສຸດທ້າຍ ທ້າຍບ້ານແຄມຫ້ວຍຫັ້ນ ໄປເບິ່ງນຳກັນວ່າຊື່ຫ້ອມ ຫ້ອມອີ່ຫຍັງເນາະ. ປ້າເມົາຈຳໄດ້ ເພາະວ່າເຂົາເຈົ້າຕັ້ງຊື່ຊອຍນີ້ກໍຫຼາຍປີແລ້ວ ຫຼາຍປີແຮງໃດ. ພໍອ່ານຮູ້ທຳອິດກໍຫົວຢູ່ ຫົວບໍ່ ຫົວຍ້ອນຫຍັງ? ຫົວຍ້ອນວ່າຖືກໃຈ. ໂອ້ ຜູ້ຕັ້ງຊື່ນີ້ກໍເຂົ້າໃຈນະວ່າ ເອົາຊື່ຄົນມາຕັ້ງ ອັນ ໃສ່ຊື່ຫ້ອມ ຫ້ອມສະດາ. ຫ້ອມກັບຊອຍນີ້ອັນດຽວກັນເດີ ພາສາລາວເຂົາເຈົ້າເອີ້ນຫ້ອມ. ຢູ່ພີ່ນ້ອງທາງຝັ່ງໄທເອີ້ນວ່າຊອຍ ຊອຍນັ້ນຊອຍນີ້ຫັ້ນນະ. ອະທິບາຍໄດ້ບໍ່ຫຼາຍດອກ ບັນຍາຍໄດ້ບໍ່ຫຼາຍ ຮຽນບໍ່ສູງ ປູໆປາໆ. ປູໆປາໆ ເດີໆດາໆ ປະມານນັ້ນແຫຼະ. ຫ້ອມທີ່ອັນຊິພາໄປເບິ່ງນີ້ນະ ມັນບໍ່ຍາວ ມັນຊິສັ້ນກວ່າໝູ່ ທ້າຍບ້ານເນາະ ແຄມຫ້ວຍພຸ້ນລະ ແຕ່ມັນກໍເປັນເສັ້ນທາງເດ້ ເປັນຫ້ອມເດ້. ຫຼັງຈາກພັບແລ້ວເລີຍ ຈັ່ງຊິພາໄປເບິ່ງເນາະ ພັບເສື້ອຜ້າແລ້ວກ່ອນ. ທັກທາຍອີກເນາະ ຫຼັງຈາກທີ່ພັບເສື້ອຜ້າແລ້ວ ກໍຊິພາມາເບິ່ງ ມາເລາະຊອຍ ຫຼືວ່າຫ້ອມ. ອັນນີ້ເປັນເສັ້ນທາງສາຍຫຼັກ ເປັນໝູ່ບ້ານຂອງເຮົາ ທ້າຍບ້ານເນາະ ຊອຍສຸດທ້າຍ ຫຼືວ່າທ້າຍບ້ານ ກະຊິຝັ່ງຕາເວັນອອກກະຊິເປັນຫ້ວຍ. ອັນນີ້ກະເສັ້ນທາງໄປບ້ານນ້ອຍ ແລ້ວກະພຸ້ນແຫຼະ ໄປໄດ້ຫຼາຍທາງ ໄປນາຫອຍປັງ ນາພວກ ນາຄຳ ຫຼືວ່າໄປສາຍທ່າ ໄປທາງຂອງບໍ ບ້ານນາພອງທ່າເນາະ ຕິດກັບຊາຍແດນຝັ່ງໄທ ທາງບ້ານໂຄກສານພຸ້ນແຫຼະ. ເສັ້ນທາງນີ້ນະ ທະລຸໄປຮອດຊາຍແດນເລີຍເດ້ພີ່ນ້ອງ. ນີ້ເສັ້ນທາງສາຍຫຼັກ. ຖັດມາກໍຊິພາມາເບິ່ງຊອຍ ຊອຍຫຼືວ່າຫ້ອມເດີພີ່ນ້ອງເດີ. ນີ້ ອັນນີ້ເປັນຫ້ອມ ມີຊື່ເດ້ພີ່ນ້ອງ ແຕ່ວ່າປ້າຍນະຫຼຸດໄປເບິດແຫຼະ. ປ້າເມົາຈຳໄດ້ຕັ້ງແຕ່ເຂົາເຈົ້າຕິດປ້າຍໄວ້ຫັ້ນນະ. ອັນນີ້ເປັນຫ້ອມສຸລິໂຍ ຫ້ອມສຸລິໂຍ ອັນນີ້ທ້າຍບ້ານເລີຍ ຮົກ ຫ້ອມນີ້ຮົກຫຼາຍ ຄົນບໍ່ສູ້ທ່ຽວຫັ້ນນະ. ມັນເປັນທ້າຍບ້ານ ແລ້ວມັນກະ ເຮືອນຊານລານແປ້ນບໍ່ຫຼາຍ ມັນຊິທະລຸໄປໃສ່ທາງເຮືອນເຂົາແມ່ມານະ ຫຼືວ່າພໍ່ເລື່ອງຫັ້ນແຫຼະ. ນີ້ FC ເພິ່ນຄືຊິມັກຫຼາຍເນາະ ຄລິບນີ້ ຄືຊິມັກຢູ່ ປ້າເມົາຄິດວ່າ. ເຮົາກະຊິຕົງໄປຕາມເປົ້າໝາຍເລີຍເນາະ ເພື່ອວ່າໃຫ້ເຂົ້າໃຈງ່າຍ ຜູ້ທີ່ເຂົາຊົມເຂົາເບິ່ງຊິໄດ້ເຂົ້າໃຈງ່າຍ. ນີ້ຫ້ອມນີ້ ແຕ່ກ່ອນນະມີເຮືອນ ແຕ່ວ່າເພິ່ນຍ້າຍອອກໄປ ເພິ່ນຍ້າຍອອກໄປຕັ້ງບ້ານຢູ່ບ້ານນ້ອຍນາໂມງເດ້. ນີ້ ແຕ່ກ່ອນນະບ້ານເຮືອນຖີ່ໆນະນີ້ນະ ແຕ່ວ່າເພິ່ນຍ້າຍບ້ານອອກໄປ ເຫຼືອກະລູກຫຼານໜ້ອຍໆ ນີ້ແຫຼະ ເຫຼືອແຕ່ເຮືອນ ນີ້ແຫຼະ ເຮືອນແມ່ນາລີ ແລ້ວກະເຮືອນພໍ່ເລື່ອງນັ້ນນະ ແລ້ວກະເຮືອນນ້ອງໂມນ້ອງແມມນະ ແຕ່ວ່າບໍ່ໄດ້ຢູ່ດອກ ໄປທຳງານເນາະ ໄປທຳງານຢູ່ຝັ່ງໄທ. ອັນນີ້ກໍຄືກັນນີ້ ທຳງານຢູ່ຝັ່ງໄທຍັງບໍ່ທັນມາ. ອັນນີ້ກໍເຊັ່ນດຽວກັນ ຊອຍທ້າຍບ້ານເນາະ ຕິດກັບຫ້ວຍເດີ ຊອຍທ້າຍບ້ານ. ກ່ອນຈະເຖິງຫ້ວຍນີ້ກໍມີສະເກັບນ້ຳຢູ່. ອັນນີ້ເປັນສະຂອງສາວຫຼັງ ຫຼືວ່າແມ່ອຸ່ນນັ້ນແຫຼະ. ນີ້ ຖັດໄປກໍເປັນສະຂອງອັນເຈ້ແຕ໋ວເນາະ ແຕ່ວ່າເພິ່ນເສຍຊີວິດແລ້ວແຫຼະ ແລ້ວກໍຊິເຫຼືອຕັ້ງແຕ່ລູກເຕົ້າເພິ່ນນັ້ນແຫຼະເນາະ. ນີ້ເດ້ນີ້ ແຕ່ກ່ອນໜ້າຫັ້ນກໍຊິມີເຮືອນຊານລານແປ້ນຫຼາຍ ຫຼືວ່າກ່ອນໜ້າຫວ່າງບໍ່ດົນນີ້ກະ ແຕ່ FC ຊິຈຳໄດ້ ກໍເປັນເຮືອນຂອງອ້າຍຈ່ອຍທີ່ຢູ່ນີ້ ເປັນກະຕ໊ອບ ເປັນກະທ່ອມຫັ້ນນະ ຢູ່ໃນຄັນໜອງສະນີ້ ຫຼືວ່າສະເກັບນ້ຳນີ້ເດ້. ນີ້ເດ້ຈຸດກະທ່ອມເພິ່ນ ຊອຍນີ້ນະ ຊອຍທ້າຍບ້ານນີ້ ແລ້ວກໍໄປຮອດເຮືອນແມ່ມາ ຫຼືວ່າພໍ່ເລື່ອງເດ້. ນີ້ເດ້ພີ່ນ້ອງ ຈຸ້ມເຮືອນຈຸ້ມເຈື່ອນ ແຕ່ກ່ອນເຮືອນເຕັມເບິດເດ້ແຖວນີ້ນະ. ແຕ່ວ່າເພິ່ນຍ້າຍອອກໄປຕັ້ງບ້ານຢູ່ຄຸ້ມບ້ານນ້ອຍພຸ້ນ ຫຼືວ່າບ້ານພໍ່ໃຫຍ່ບ້ານພຸ້ນແຫຼະ. ປ້າ ໜໍ່ໄມ້ມັນກໍປົ່ງຫຼາຍເນາະ ປົ່ງຫຼາຍຢູ່ໃດ໋ ໜໍ່ໄມ້ສາງໄພ ຢູ່ຄັນສະນີ້. ນີ້ເປັນບ້ານເຮືອນຂອງແມ່ມາ ເຮືອນແມ່ມາ ເຮືອນແມ່ນາລີ ຢູ່ຈຸ້ມນີ້ເນາະ. ຍ່າງມາຮອດນີ້ກະມີບ້ານມີເຮືອນນີ້ກະສຸດຊອຍລະ ຊອຍສຸລິໂຍນີ້ມັນສັ້ນ. ແຕ່ກ່ອນນະກະມີທາງທະລຸຮອດພຸ້ນ ແຕ່ວ່າມັນເປັນທາງນ້ອຍຫັ້ນນະ ເປັນຫ້ອມນ້ອຍ. ເສັ້ນທາງຊິອອກໄປໄດ້ຈັ່ງໃດບາດນີ້? ອອກໄປຂ້າງນີ້ພີ່ນ້ອງ ມີແຕ່ເຮືອນແຖວນີ້. ຖືວ່າຊອຍນີ້ຕັນລະ ເປັນຊອຍຕັນເດີ. ຊອຍສຸລິໂຍນີ້ເປັນຊອຍຕັນ. ຄັນຊິທະລຸໄປເລີຍມັນບໍ່ໄດ້ຫັ້ນເດ້ ມັນກໍຕ້ອງມາລ້ຽວຂວາ ນີ້ ຊິທະລຸໄປທາງຂ້າງເຮືອນສາວຫຼັງຫັ້ນ ກັບເຮືອນຈັນຄິດຫັ້ນ. ພາເບິ່ງພາຊົມເນາະ ປ້າເມົາກໍຊິຍ່າງໄປພີ້ເລີຍ. ໄປຮອດເຮືອນແມ່ມານະກະສຸດເນາະ ເປັນຊອຍຕັນ ກໍຄືເປີດເຂົ້າເຮືອນເຂົາເຈົ້າເລີຍຫັ້ນນະ. ພາເບິ່ງພາຊົມລະອຽດເນາະ. ຊິໃຫ້ເບິ່ງມຸມຍ້ອນກັບໄປເສັ້ນທາງສາຍຫຼັກນີ້ ເຫັນລົດແລ່ນຢູ່ເນາະ ກໍຊິປະມານນີ້. ສຳລັບຫ້ອມສຸລິໂຍເນາະ ຊື່ຫ້ອມຫັ້ນນະ. ມີແຕ່ຕົ້ນໄມ້ອຸດົມສົມບູນ ຕົ້ນໄມ້ ຕົ້ນຕອກ ປ່າໄມ້ ໃບຂຽວ. ເບິ່ງອີກເທື່ອໜຶ່ງ. ໄປ ບັດນີ້ປ້າເມົາກະຊິຍ່າງທະລຸໄປພຸ້ນ ແລ້ວກະຊິຈົບຄລິບເດ້ພີ່ນ້ອງ ມັນຊິຍາວເກີນໄປເນາະ. ມັນສຸດຊອຍສ່ຳນີ້ແລ້ວ ເປັນຊອຍຕັນ ຖືວ່າລົດໄປບໍ່ໄດ້ ມັນຕັນເນາະ ຮອດແຕ່ເຮືອນຫັ້ນແຫຼະ. ຄັນຊິມາກໍອອກ ຄັນຊິອອກກໍອອກທາງພີ້. ແຕ່ວ່າຊອຍອື່ນນີ້ມັນຊິທະລຸຮອດທົ່ງນາເລີຍໄດ໋. ຖ້າຢາກເບິ່ງ ຖ້າຜູ້ໃດຢາກເບິ່ງຢາກຊົມ ກໍຄອມເມັນມາເດີພີ່ນ້ອງເດີ ປ້າເມົາຊິໄດ້ພາເບິ່ງອີກຮອບໜຶ່ງ. ນີ້ ມີແຕ່ບ້ານແຕ່ເຮືອນ. ທ້າຍຄລິບນີ້ກໍຊິຂໍຈົບໄວ້ສ່ຳນີ້ ແລ້ວກໍຊິຂໍອວຍໄຊໃຫ້ພອນ FC ທຸກຄົນ ໃຫ້ມີແຕ່ຄວາມສຸກ ຄວາມຈະເລີນ ປາດຖະໜາສິ່ງໃດສຸກສົມຫວັງທຸກປະການ. ຂອບອົກຂອບໃຈ ຂອບບຸນຂອບຄຸນທີ່ເຂົ້າຊົມ. ຈົບໄວ້ສ່ຳນີ້ກ່ອນເດີ ສະບາຍດີ.